ເຮຢູ ນັກແລງຕອນ ມື້ນີ້ແອດຈະພາມາເບິ່ງວ່າຖ້າມາງານສະເໜ່ລາຍມືແມ່ຈະໄດ້ກິນຫຍັງແດ່. ເລີ່ມແລກກໍແມ່ນໝູກອບຕອນໃຫຍ່ໆ ທີ່ເພິ່ນທອດມາໃໝ່ໆ ຮ້ອນໆ ໜັງກອບໆ ກິນຄູ່ກັບແຈ່ວສົ້ມ ຫຼື ຊີອິ້ວຫວານກໍແຊບໄປໝົດ. ຢາກໃຫ້ທຸກຄົນໄດ້ລອງກັບຮ້ານໂຄດໝູກອບ. ສ່ວນໃຜທີ່ມັກກິນຊູຊີເບີນຄຳໃຫຍ່ໆ ຂໍແນະນຳເລີຍຮ້ານແມນຢູຊູຊີ ຄຳໜຶ່ງ 5,000 ຊື້ 10 ແຖມໜຶ່ງ. ຢູ່ຂ້າງໆຮ້ານຊູຊີກໍຈະແມ່ນຮ້ານຕຳບັກຫຸ່ງ ຕຳເພິ່ນນະຕົວໆ ປາແດກນົວໆ ກິນຫອມໆ ໂປະໜ້າດ້ວຍກະປູ ເມັດກະຖິນ ເມັດຖົ່ວດິນ ແລະກະຄຽບໝູ. ຂໍບອກເລີຍວ່າແຊບຄັກຈົນຢາກເອົາເຂົ້າໜຽວມາຄຸຍພຸ້ນແຫຼະ. ຮ້ານເພິ່ນຈະຢູ່ບໍລິເວນດ້ານໜ້າເວທີ ຕິດກັນກັບຮ້ານເຂົ້າປຽກເສັ້ນໃຫຍ່ເລີຍເດີ. ແລະທີ່ເຫັນກຳລັງຂູດຊີສໃສ່ຢູ່ນີ້ ກໍຈະແມ່ນເມນູທາໂກ້ແຊບໆ ຈາກຮ້ານເດີສະປິນເຕີ. ຮ້ານຈະຢູ່ກົງກັນຂ້າມກັບຮ້ານຕຳບັກຫຸ່ງ ແລະທີ່ພາດບໍ່ໄດ້ເລີຍກໍຕ້ອງແມ່ນຮ້ານນີ້ ກ໋ວຍຈັບໝູກອບນ້ຳຂຸ່ນໆ ລົດຊາດແຊບນົວຄັກເລີຍເດີທຸກຄົນ. ເປັນຮ້ານດັງຈາກຝັ່ງເພື່ອນບ້ານເລີຍເດ້ເນຍ. ແລະຢູ່ຂ້າງໆກັນກໍຈະແມ່ນຮ້ານຂະໜົມເປຍະ. ເຈ້ໃຫຍ່ໄດ້ລອງຊິມແລ້ວຕິດໃຈ ກໍເລີຍຊື້ກັບບ້ານບັກກະຫຼາຍຢ່າງເລີຍ. ແລະທີ່ເຫັນເຈ້ໃຫຍ່ກຳລັງກິນຢູ່ນີ້ຈະແມ່ນຊາໄທສຸດເຂັ້ມຂຸ້ນ ອອນທັອບດ້ວຍກະແລມ ແຊບແລະກະສົດຊື່ນຄັກ ເປັນເມນູໃໝ່ຈາກຮ້ານມາມູມາລູ. ແລະໃຜທີ່ມັກກິນປີ້ງຫອຍນາງລົມຫອມໆ ຂໍແນະນຳຮ້ານນີ້ເລີຍ ພໍ່ຄ້າເພິ່ນໄຟແຮງຄັກ. ແອດເຫັນແລ້ວອົດໃຈບໍ່ໄຫວ ກໍເລີຍຈັດໄປໜຶ່ງໂຕແບບຄຳໃຫຍ່ໆ. ກິນຂອງຄາວອີ່ມແລ້ວ ກໍແວະລ້າງປາກດ້ວຍເຂົ້າໜຽວບັກມ່ວງແຊບໆໃຫ້ຊື່ນໃຈ. ຢູ່ຮ້ານເພິ່ນນີ້ມີຫຼາຍຢ່າງເລີຍເດີ ມີຮອດເຂົ້າປຸ້ນນ້ຳຫອຍ ໃຜຍັງບໍ່ທັນໄດ້ຊິມຕ້ອງໄປລອງ. ກິນອີ່ມແລ້ວກໍແວະໄປຈັດເສື້ອງາມໆ ຈັກສອງ ສາມ ສີ່ ຫ້າໂຕ. ໃຜມັກເສື້ອສະໄຕລ໌ແບບນີ້ຕ້ອງໄດ້ແວະມາຈັດເດີ. ບາດນີ້ກໍຊິບໍ່ເວົ້າຫຼາຍຢາຍຫ່າງໃດ ໃຜບໍ່ທັນໄດ້ໄປເລາະລະຮີບຟ້າວພາກັນໄປດ່ວນ ເພາະວ່າງານສະເໜ່ລາຍມືແມ່ເພິ່ນຈັດຮອດວັນທີ 16 ເດືອນ 3 2025 ນີ້ເທົ່ານັ້ນ. ງານຈະເລີ່ມຕັ້ງແຕ່ 11 ໂມງເຊົ້າເປັນຕົ້ນໄປຈົນຮອດ 10 ໂມງແລງ. ຈຸດພິກັດແມ່ນລານດ້ານໜ້າຫ້າງວຽງຈັນໄລເຊັນເຕີ. ຮີບຟ້າວພາກັນໄປເລາະເດີ ຂອງກິນຂອງໃຊ້ຫຼາຍແຮງທຸກຄົນເອີຍ.